ມື້ນີ້ກໍພາພໍ່ແມ່ພີ່ນ້ອງມາເບິ່ງລູກຝຣັ່ງເນາະ, ພໍ່ເປັນຄົນລາວ ແມ່ເປັນຄົນລາວ ລູກອອກມາພັດເປັນຝຣັ່ງເນາະ. ອັນນີ້ຈະເປັນແມ່ຂອງເພິ່ນເນາະພີ່ນ້ອງ. ເພິ່ນນີ້ຢູ່ບ້ານຫຍັງ? ບ້ານກະລາງທົ່ງກວ້າງເພິ່ນວ່າເນາະ. ນີ້ແຫຼະ ອັນນີ້ນ້ອງຂາວ ນ້ອງດອນ ຮອນດ້າ ອັນນີ້. ບໍ່ເອີ້ນດອນກໍໄດ້ ເຂົາຮູ້ຢູ່ນີ້ນະ. ທຸກສິ່ງທຸກຢ່າງນີ້ຈະເປັນແບບຝຣັ່ງເບິດເດ້ພີ່ນ້ອງ. ນີ້ແຫຼະຝຣັ່ງເພິ່ນຫຼົງທາງແຕ່ຄາວອົບພະຍົບພຸ້ນແຫຼະພີ່ນ້ອງ. ເພິ່ນບໍ່ໄດ້ເມືອປະເທດເພິ່ນເລີຍ ບໍ່ຈັກທາງເມືອ. ເມືອບໍ່? ເຈົ້າເປັນຄົນປະເທດໃດນະ? ຮະ? ປະເທດບັງກະລາງ. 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 ເຈົ້າລະ. ເອີ ປະເທດບັງກະລາງ. ຄົນມາເບິ່ງ ອັນ ຄົນແປກ ເພາະວ່າແມ່ພີ່ນ້ອງນີ້ ແມ່ນີ້ເປັນຄົນລາວທຳມະດາ ບັດລູກພຸ້ນນະ ຮອນດ້າ ຊື່ຮອນດ້າ ຜູ້ນີ້ຊື່ຂາວ ຊື່ດອນ ຜູ້ນີ້ ເຫັນບໍ່ທຸກຄົນ ແປກສຸດໆ. ອັນນີ້ຊື່ບັກພ້າວ. ຮະ ເອົາພີ່ນ້ອງ ເອົາ ເຫັນບໍ່ນີ້? ແມ່ນ ເອື້ອຍ ຄົນນີ້ຍັງຂາວອີ່ຫຼີນີ້. ຢູ່ເດ້ພີ່ນ້ອງເອີຍເນາະ. ເອົາ ມື້ນີ້ແວະມາຢ້ຽມຢາມພີ່ນ້ອງເອີຍ FC ແຟນເພຈທຸກຄົນເຮົາເນາະ ເຂົ້າມາເບິ່ງມາຊົມມາຕິດຕາມເດີພີ່ນ້ອງ ມາເບິ່ງແດ່ ນ້ອງເຜືອກ ຄົນດອນຄົນເຜືອກ. ຄືວ່າຫວ່າງຫັ້ນເພິ່ນພາໄປຕັດແວ່ນຕາບໍ່ ຫຼືບໍ່ໄດ້ໄປ? ບໍ່ໄດ້ໄປ. ເອີ ທຳມະວຽກຫັ້ນນັ້ນອັນນີ້ກໍເລີຍບໍ່ໄດ້ໄປ. ກັບມັນຍາກເນາະ ໄປມັນຕ້ອງ ມັນຍາກ ໄປແລ້ວມັນຢາກໄດ້ຫຼາຍແນວ ແມ່ນຫຍັງດອກ ມັນເຂົ້າຮ້ານ ມັນວ່າຢາກໄດ້ລົດຖີບ ເທື່ອມັນຢາກໄດ້ເສື້ອຜ້າ ເຮົາພັດບໍ່ມີເງິນ ກໍເລີຍບໍ່ໄດ້ກ້າເຂົ້າໄປກັບເມືອງ. ຢາກໄດ້ເງິນ. ຈັກປີແລ້ວເຈົ້າ? ໄດ້ເງິນອີກ. ຂ້ອຍ 40 ປາຍແລ້ວ. ໂອ້ 40 ປາຍ. 48 ປີແລ້ວ. ລາວມີລູກແບບຄູ່ຂ້າວພີ່ນ້ອງເອີຍ. ໂຕດຳນີ້ສອງ ຜູ້ດຳນະເປັນລູກກົກບໍ່? ແມ່ນ. ໂອ້ ຄັນແມ່ນຝຣັ່ງມາເຫັນເພິ່ນນີ້ວ່າລູກຄົນລາວບໍ່ ຫຼືລູກຝຣັ່ງເນາະ ອັນນີ້ເນາະ. ເອົາ ທຸກຄົນ ອັນນີ້ລູກຄົນລາວເດີພີ່ນ້ອງເດີ ບໍ່ແມ່ນລູກຝຣັ່ງເດີ. ຄົນລາວ 100% ເລີຍນີ້. ຄັນປົນກໍຊິປົນແຕ່ບ້ານກະລາງ. ແມ່ນ. ປົນແຕ່ພາສາເນາະ. ແມ່ນ. ໂດຍ ຄັນປົນກໍເປັນຄົນອັນຫຍັງ ບ້ານເພິ່ນເອີ້ນຫຍັງ? ບ້ານກະລາງ. ບ້ານກະລາງນີ້ເພິ່ນຊົນເຜົ່າ ລາວເທິງ. ລາວເທິງເນາະ. ນີ້ແຫຼະ ຕ່າງປະເທດກໍໂຕນີ້ແຫຼະພີ່ນ້ອງ. ແມ່ນ. ເພາະວ່າເພິ່ນໄດ້ສອງພາສາ ພາສາລາວເພິ່ນກໍໄດ້ ພາສາລາວເທິງກໍໄດ້. ກໍຍັງໄຄແຕ່ເພິ່ນຢູ່ກັບຜົວເພິ່ນຕະຫຼອດ. ໂດຍ. ຄັນບໍ່ຢູ່ກັບຜົວນີ້ຊິຜິດກັນເດ້ນີ້. ວ່າລູກຝຣັ່ງບໍ່? ລູກຝຣັ່ງເນາະ. ເອີ ເປັນລຽງກັນມາເລີຍເນາະ. ຍາຍ ຂາວແທ້ນີ້.